ສະບາຍດີຜູ້ສາວນ້ອຍ. ປາໂທ້ ບັນຍາກາດງາມຄັກເລີຍພີ່ນ້ອງ. ໂອ້ຍ ງາມແທ້ເດ້. ປາໂທ້ ບັນຍາກາດຍາມແລງຕາເວັນຕົກດິນເນາະ ສຸດຍອດຂະໜາດເລີຍ. ນອນນາບໍ່ບ່າວນ້ອຍມື້ແລງນະ? ເຈົ້ານອນນາບໍ່? ນອນນາກັບໃຜ? ກັບແມ່ກັບພໍ່. ໂອ້ ນອນນາກັບແມ່ກັບພໍ່ເພິ່ນວ່າ. ໂອ້ ສຸດຍອດເລີຍ. ນີ້ມີຄວາຍເພິ່ນຜູກໄວ້ເນາະໂຕໜຶ່ງ ແລ້ວກະມີງົວເນາະ. ປາໂທ້ ນີ້ນະ ປາດ ບັນຍາກາດທົ່ງນາ ວິວຫຼັກລ້ານເນາະ ວິວຫຼັກລ້ານ ບັນຍາກາດຫຼັກແສນ. ອັນນີ້ບ້ານຫຍັງອ້າຍ? ອໍ ບ້ານກອງລໍເນາະ. ໂອ້ ນີ້ພີ່ນ້ອງເນາະ ໝູ່ບ້ານກອງລໍເນາະພີ່ນ້ອງ. ເວລາເຮົາມາທ່ຽວບ້ານເພິ່ນນະ ເພິ່ນຍິນດີຕ້ອນຮັບເບິດສູ່ຄົນເລີຍເນາະ ເວົ້າຈາມ່ວນອີກ. ໂອ້ຍ ເນາະ ເພິ່ນເວົ້າຈາກັບເຮົາມ່ວນໆ ໃນເວລາເພິ່ນທັກທາຍເຮົານະພີ່ນ້ອງ ບໍ່ໄດ້ຂີ້ຄຸຍ ບໍ່ໄດ້ຍິງເລີຍເນາະ. ນີ້ ໂອ້ ບາດນີ້ແຫຼະ ລາເອັກຊິໄດ້ມາທ່ຽວເຮືອນພັກທີ່ໄດ້ບັນຍາກາດທີ່ສຸດເລີຍນີ້ເນາະ ຕາມທີ່ລາເອັກເຄີຍເຫັນມາເນາະ. ນີ້ ພຸ້ນນະ ໄດ້ຊົມບັນຍາກາດເຂົ້ານາ ແລະ ໄດ້ຊົມບັນຍາກາດພູເຂົາທຸກຄົນເນາະ ໄດ້ຊົມບັນຍາກາດຜາຕັ້ງພຸ້ນ. ໂອ້ ທຸກຄົນ ສຸດຍອດເນາະ ທຳມະຊາດເມືອງລາວ. ໂອ້ ຖ້ຳກອງລໍເນາະ ທີ່ແຂວງຄຳມ່ວນທຸກຄົນ. ປາດໂທ້ ນີ້ ປູ້ ປາດໂທ້ ນີ້ພີ່ນ້ອງ ສຸດຍອດເລີຍເນາະ. ທຣິບລຸຍດ່ຽວລາເອັກ ລອບນີ້ຄຸ້ມຄ່າຂະໜາດເລີຍເນາະ ທ່ຽວລາວ ລຸຍດ່ຽວທ່ຽວລາວ ສຸດໆ. ອັນນີ້ນະ ລົດໄຖເພິ່ນມາແຕ່ດຳນາເດີພີ່ນ້ອງ ເພິ່ນກຳລັງກັບເຮືອນເນາະ ໃນບັນຍາກາດຍາມແລງ. ສະບາຍດີຜູ້ສາວນ້ອຍ. ປາໂທ້ ບັນຍາກາດງາມຄັກເລີຍພີ່ນ້ອງ. ໂອ້ຍ ງາມແທ້ເດ້. ປາໂທ້ ບັນຍາກາດຍາມແລງຕາເວັນຕົກດິນເນາະ ສຸດຍອດຂະໜາດເລີຍ. ລາເອັກຈົນບໍ່ຢາກກັບເຊໂປນແລ້ວພີ່ນ້ອງ ມາສູດບັນຍາກາດໝູ່ບ້ານແຫ່ງນີ້ນະ. ໂອ້ ຄັກໆໆໆແທ້. ໝູ່ບ້ານແບບນີ້ນະ ມາເທື່ອໃດກະບໍ່ເບື່ອເນາະ. ຖ້າຜູ້ໃດທີ່ເຄີຍມາທ່ຽວແລ້ວ ລາເອັກຄິດວ່າບໍ່ເບື່ອແນ່ນອນເນາະ ບັນຍາກາດໝູ່ບ້ານແບບນີ້ ຢາກຊົມໄປຫຼາຍໆໂລດເນາະ. ປາດໂທ້ ພີ່ນ້ອງ ນີ້ ປູ້ ມາເບິ່ງພີ່ນ້ອງ ອັນນີ້ແມ່ນຖຽງນາຂອງເພິ່ນເນາະ. ນອນນາບໍ່ບ່າວນ້ອຍມື້ແລງນະ? ເຈົ້ານອນນາບໍ່? ນອນນາກັບໃຜ? ກັບແມ່ກັບພໍ່. ໂອ້ ນອນນາກັບແມ່ກັບພໍ່ເພິ່ນວ່າ ຍາມມື້ແລງເນາະ. ນີ້ຢູ່ນາເພິ່ນ ຖຽງນາຂອງເພິ່ນມີ ພຸ້ນເນາະ. ໂອ້ ອັນນີ້ເປັນຖຽງນາຂອງອ້າຍຫວາ? ໂອ້ ນອນນາເນາະມື້ແລງ. ມາເບິ່ງພີ່ນ້ອງ ບັນຍາກາດທົ່ງນາຂອງເພິ່ນນະ. ໂອ້ ສຸດຍອດເລີຍ. ນີ້ມີຄວາຍເພິ່ນຜູກໄວ້ເນາະໂຕໜຶ່ງ ແລ້ວກະມີງົວເນາະ. ປາດໂທ້ ນອນນາແບບນີ້ກະໄດ້ບັນຍາກາດຄັກເລີຍທຸກຄົນ. ເບິ່ງ ພຸ້ນ ບັນຍາກາດທົ່ງນາລາວຍາມມື້ແລງ. ໂອ້ ພີ່ນ້ອງ ລາວກະໄຖນາ ຫຼືວ່າຄາດນານະພີ່ນ້ອງ. ໃກ້ຊິແລ້ວແລ້ວ ມື້ອື່ນເຊົ້າລາວກະລຸຍຢ່າງດຽວເລີຍເນາະ ລາວຊິດຳຢ່າງດຽວເລີຍ ພຸ້ນນະ. ປາດໂທ້ ມີແຕ່ສອງຜົວເມຍເພິ່ນ. ປາດໂທ້ ນີ້ເນາະ ບັນຍາກາດທົ່ງນາເພິ່ນ ຄັກໆໆໆ ພີ່ນ້ອງ. ນີ້ນະ ປາດ ບັນຍາກາດທົ່ງນາ ວິວຫຼັກລ້ານເນາະ ວິວຫຼັກລ້ານ ບັນຍາກາດຫຼັກແສນ. ອັນນີ້ບ້ານຫຍັງອ້າຍ? ອໍ ບ້ານກອງລໍເນາະ. ໂອ້ ນີ້ພີ່ນ້ອງເນາະ ໝູ່ບ້ານກອງລໍເນາະພີ່ນ້ອງ. ເວລາເຮົາມາທ່ຽວບ້ານເພິ່ນນະ ເພິ່ນຍິນດີຕ້ອນຮັບເບິດສູ່ຄົນເລີຍເນາະ ເວົ້າຈາມ່ວນອີກ. ໂອ້ຍ ເນາະ ເພິ່ນເວົ້າຈາກັບເຮົາມ່ວນໆ ໃນເວລາເພິ່ນທັກທາຍເຮົານະພີ່ນ້ອງ ບໍ່ໄດ້ຂີ້ຄຸຍ ບໍ່ໄດ້ຍິງເລີຍເນາະ. ນີ້ ໂອ້ ບາດນີ້ແຫຼະ ລາເອັກຊິໄດ້ມາທ່ຽວທີ່ເມືອງຄູນຄຳອີກເນາະ ລືມຕະຫຼອດເວີຍ ຫຼົງແຕ່ຊື່ເມືອງ. ນີ້ ມາເດີພີ່ນ້ອງ ມື້ແລງມານອນນາ ນີ້ເນາະ ຖຽງນາຂອງອ້າຍເພິ່ນ ມານອນນາເພິ່ນເນາະນີ້ ມື້ແລງມາເດີ ມາເດີ ຍາມມື້ເຊົ້າກະພີ້ເນາະ ດຳນາ ດຳນາພີ່ນ້ອງ ໂອ້ຍ ມາ ມາ ມາທຸກຄົນ ໂອ້ ບັນຍາກາດແບບນີ້ແບບສຸດຍອດຂະໜາດເລີຍ ສຸດອະລັງການເລີຍເດ້ພີ່ນ້ອງເນາະ ເດີ ນະ ປາດ ສຸດຍອດ ສຸດຍອດພີ່ນ້ອງ ເອົາ ຂອບໃຈເດີ ປີໜ້າຂໍໃຫ້ໄດ້ເຂົ້າຫຼາຍໆເດີ ເຂົ້າໄດ້ຫຼາຍໆ ນາຂອງອ້າຍຮອດໃສນີ້ ຮອດພຸ້ນບໍ່? ໂອ້ ກວ້າງເຕີບເນາະ ໂອ້ ນາເພິ່ນກວ້າງເຕີບເດ້ພີ່ນ້ອງ ອັນນີ້ນະເປັນໜອງປາຂອງເພິ່ນ ປາສະບາຍເລີຍເນາະ ພີ້ ເພິ່ນນອນນາເລີຍມື້ແລງ ເບິ່ງ ອັນດວງຈັນກະກຳລັງອອກມາ ໂອ້ ເນາະ ເພື່ອລາເອັກຊິໄດ້ເຂົ້າທີ່ພັກໄດ້ ກະ ໂອ້ ເນາະ ມັນອົດບໍ່ໄດ້ອີ່ຫຼີພີ່ນ້ອງ ເຫັນບັນຍາກາດແບບນີ້ແບບ ໂອ້ ໃຜມາເຫັນກໍຕ້ອງຮ້ອງວ້າວເລີຍນະ ເພື່ອຈະຮອດໝ່ອງພັກນະ ລາເອັກຈົນເປີດໄຟລົດພຸ້ນແຫຼະເນາະ ຈົນໄຕ້ຕາລົດພຸ້ນແຫຼະ ບໍ່ຊັ້ນກໍມືດແລ້ວເນາະ ນີ້ຕາມຫົນທາງເນາະ ແຕ່ວ່າມັນຢູ່ໃນກ້ອງຍັງເຫັນແຈ້ງຢູ່ເນາະ ຍັງເຫັນແຈ້ງຢູ່ ແຕ່ວ່າໃນສາຍຕາລາເອັກນະມືດແລ້ວຕອນນີ້. ເຂົ້າໄປເສັ້ນນີ້ກໍໜ້າຈະເປັນອີກໜຶ່ງໝູ່ບ້ານເນາະ ຫຼືວ່າອີກຫຼາຍໆໝູ່ບ້ານເຂົ້າໄປໃນນະທຸກຄົນ. ໂອ້ ບໍ່ແມ່ນແສງຕາເວັນເດ້ນະ ອັນນັ້ນແມ່ນແສງເດືອນເດີພີ່ນ້ອງ ຫຼືວ່າດວງຈັນເນາະ ກຳລັງອອກມາເນາະ. ທຸກຄົນ ຕອນນີ້ລາເອັກກະຮອດເຮືອນພັກເນາະ ເຮືອນພັກຄຳຈະເລີນເນາະ ບໍ່ຮູ້ວ່າເຂົາເຈົ້າຈັດງານຫຍັງນີ້ ຄົນຫຼາຍແທ້ພີ່ນ້ອງ ກໍບໍ່ຮູ້ເດີ ບໍ່ຮູ້ວ່າເຂົາເຈົ້າຈັດງານຫຍັງ. ໄປທຸກຄົນ ເຮົາເຂົ້າເຮືອນພັກນຳກັນເລີຍ ມີຄົນຕ່າງປະເທດມາທ່ຽວຕະຫຼອດ. ເຮລໂລ ສະບາຍດີ ສະບາຍດີ ສະບາຍດີ. ເອົ້າ ພີ່ນ້ອງ ນີ້ຄືບັນຍາກາດຍາມແລງເນາະ ທີ່ເຮືອນພັກຄຳຈະເລີນເນາະທຸກຄົນ ເມືອງຄູນຄຳເນາະ ແຂວງຄຳມ່ວນທຸກຄົນ. ນີ້ເນາະ ປາດ ບັນຍາກາດງາມຂະໜາດເລີຍເນາະ ນີ້ ເຫັນບໍ່ພີ່ນ້ອງ ງາມ ງາມ. ມື້ນີ້ຂ້ອຍມີໂອກາດມາພັກຢູ່ນີ້ເນາະ ໂອ້ ໂຄດໄດ້ບັນຍາກາດຄັກເລີຍທຸກຄົນເນາະ ເບິ່ງເນາະ ບັນຍາກາດຍາມແລງງາມແຮງທຸກຄົນ ງາມຫຼາຍເລີຍເນາະ ເບິ່ງ ນີ້ຄືທຳມະຊາດທ້ອງຟ້າສີແດງເນາະ ຕາເວັນຕົກດິນທຸກຄົນເນາະ ນີ້ ປາດໂທ້. ມາທຸກຄົນ ມານອນຊົມບັນຍາກາດນຳກັນເນາະ ປາດ ບັນຍາກາດຍາມແລງທຸກຄົນ ງາມແຮງເນາະ ງາມຫຼາຍ. ສຸດຍອດບັນຍາກາດຍາມແລງ. ສຸດຍອດທຳມະຊາດທຸກຄົນ. ນີ້ເນາະ. ດຽວລາເອັກຈະພາທຸກຄົນຍ່າງເລາະຊົມວິວເຮືອນພັກທີ່ຖ້ຳກອງລໍນຳກັນເນາະ. ນີ້ຄືບັນຍາກາດເນາະ ເຮືອນພັກຢູ່ກາງທົ່ງນາທຸກຄົນເອີຍ ນີ້ເນາະ. ໄປ ດຽວເຮົາໄປເບິ່ງນຳກັນເນາະ ໄປເບິ່ງສວນນັ້ນຈະເປັນຈັ່ງໃດ. ນີ້ ເຫັນບໍ່ນີ້? ໂອ້ ມີແອເດີພີ່ນ້ອງເດີ ເຮືອນພັກມີແອຄົບເລີຍ ຄົບ ມີຫ້ອງແອ ຫ້ອງພັດລົມ ມີໝົດເນາະ ຢູ່ໃນນີ້. ເດີ ໂອ້ ປາດ ເຂົ້າພີ່ນ້ອງເອີຍ ໂອ້ ພີ່ນ້ອງ ງາມ ງາມພີ່ນ້ອງ ເບິ່ງເຮືອນພັກກໍໄດ້. ໂອ້ ຫຼາຍຫຼັງຂະໜາດເນາະ ມັກຫ້ອງເບີໃດສາມາດເລືອກເອົາເລີຍເນາະ. ນີ້ ໂຕ ນີ້ ປາດ ເບິ່ງເຂົ້າກະ ເຂົາເຈົ້າດຳໝົດແລ້ວ ພຸ້ນ ທາງນັ້ນກະແມ່ນເຮືອນພັກໝົດເລີຍ. ໂອ້ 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 ຄັກຂະໜາດເລີຍທຸກຄົນ. ເຮືອນພັກທີ່ໄດ້ບັນຍາກາດທີ່ສຸດເລີຍນີ້ເນາະ ຕາມທີ່ລາເອັກເຄີຍເຫັນມາເນາະ. ນີ້ ພຸ້ນນະ ໄດ້ຊົມບັນຍາກາດເຂົ້ານາ ແລະ ໄດ້ຊົມບັນຍາກາດພູເຂົາທຸກຄົນເນາະ ໄດ້ຊົມບັນຍາກາດຜາຕັ້ງພຸ້ນ. ໂອ້ ທຸກຄົນ ສຸດຍອດເນາະ ທຳມະຊາດເມືອງລາວ. ໂອ້ ຖ້ຳກອງລໍເນາະ ທີ່ແຂວງຄຳມ່ວນທຸກຄົນ. ໂຕ ນີ້ ໂອ້ ໂຕ ນີ້ພີ່ນ້ອງ ສຸດຍອດເລີຍເນາະ. ທຣິບລຸຍດ່ຽວລາເອັກ ລອບນີ້ຄຸ້ມຄ່າຂະໜາດເລີຍເນາະ ທ່ຽວລາວ ລຸຍດ່ຽວທ່ຽວລາວສຸດໆ. ໂອ້ ທົ່ງນາ ເຂົ້າກະງາມໆ ຂຽວສົດ ງົດງາມອີ່ຫຼີ ເບິ່ງ ໂອ້ ເຫັນບໍ່ພີ່ນ້ອງ? ນີ້ ນີ້ເນາະ ໂຕ ພີ່ນ້ອງ ເຫັນບໍ່? ໂອ້ ນີ້ແມ່ນໝົດເລີຍ. ແຕ່ລະເຮືອນພັກນະ ຈະມີເປເນາະ ເພິ່ນກາງໃຫ້ເນາະ ໄວ້ນອນຫຼິ້ນຊົມວິວນະທຸກຄົນ. ໂອເຄ ນີ້ ປາດໂທ້ ຄັກແທ້ພີ່ນ້ອງເອີຍ ພຸ້ນນະ ເຫັນບໍ່? ງາມຫຼາຍທຸກຄົນ. ປາດ ງາມ ງາມ ງາມແທ້. ຄືເຮືອນພັກທີ່ໄດ້ບັນຍາກາດທີ່ສຸດເນາະ ຢູ່ໃນປະເທດລາວເນາະທຸກຄົນເນາະ. ເບິ່ງ ປາດໂທ້ ເຮືອນພັກຢູ່ກາງທົ່ງນາເນາະ. ພຸ້ນ ທາງພຸ້ນກະຊາວບ້ານກຳລັງດຳນາ ຫຼືວ່າແບກກາເນາະ ຊິດຳນາ ຫຼົກກາປະມານນີ້ນະທຸກຄົນ. ປາດໂທ້ ເບິ່ງລົມພັດເຢັນຄັກແທ້ພີ່ນ້ອງ. ປາດ ອັນນີ້ຄືໝູ່ບ້ານກອງລໍເນາະທຸກຄົນເນາະ. ນີ້ເປັນແຫຼ່ງທ່ອງທ່ຽວຂອງແຂວງຄຳມ່ວນເນາະ ຄົນຕ່າງປະເທດຈະມາທ່ຽວຫຼາຍໆ. ຖ້າຜູ້ໃດໄດ້ພັກຢູ່ນີ້ກະຊິໄດ້ເຫັນ ເມື່ອເຮົາເປີດປ່ອງຢ້ຽມແລ້ວກະຊິໄດ້ເຫັນຜາຕັ້ງ ຊິໄດ້ເຫັນເຂົ້າໃນນາຂຽວສົດງົດງາມກຳລັງຂຶ້ນເນາະ. ພຸ້ນກະຊິເຫັນຊາວນາເຂົາເຈົ້າກຳລັງດຳນາຢູ່ທາງພຸ້ນ ແບກກ້າເນາະ. ນີ້ຄືວິຖີຊີວິດຊາວບ້ານກອງລໍເນາະ. ຈຸດນີ້ເປັນຈຸດທ່ອງທ່ຽວເນາະ ຂອງຄົນລາວ ຫຼືວ່າຄົນຕ່າງປະເທດມາທ່ຽວຫຼາຍໆ ທຸກຄົນເອີຍເນາະ. ສຳລັບຜູ້ໃດທີ່ຢາກມາທ່ຽວກໍຟ້າວມາເດີ ມີໂອກາດມາທ່ຽວກໍຈວດເລີຍທຸກຄົນ ມາທ່ຽວໄດ້ເນາະ. ໂອ້ ຄັກແທ້ເນາະ ອາກາດດີຂະໜາດເລີຍ. ມາເດີ ມາເດີພີ່ນ້ອງເດີ. ມາຊົມບັນຍາກາດເດີ.